ອັນນີ້ຊາວບ້ານຈະເອີ້ນວ່າບ້ານພູແຊເນາະ ຢູ່ເມືອງຮຸນ ແຂວງອຸດົມໄຊ ພາກເໜືອ ປະເທດລາວ. ບ້ານນີ້ກໍໄກຈາກຕົວເມືອງນີ້ ໂອ້ ຫຼາຍກິໂລເດ້ ປະມານ 30 ປາຍກິໂລ. ແຕ່ວ່າເສັ້ນທາງນີ້ເປັນເສັ້ນທາງດິນແດງເນາະ. ຂີ່ລົດມານີ້ຈົນເມື່ອຍແລ້ວ. ຍາມຝົນນີ້ຖືວ່າມານີ້ລຳບາກທີ່ສຸດເນາະ. ມື້ນີ້ໄດ້ມາຮອດມາເຖິງກະ ບ່າວຫຼັງເນາະ ຈະພາທ່ຽວຊົມໝູ່ບ້ານຢູ່ນີ້ວ່າເປັນຈັ່ງໃດເນາະ. ໂອເຄເນາະ ຕອນນີ້ກໍຍ່າງເຂົ້າມາກາງບ້ານລະ. ດຽວຈະພາຍ່າງທ່ຽວຊົມແຖວນີ້ເນາະ. ເຊິ່ງວ່າບ້ານເຂົາເຈົ້ານີ້ຈະມີຢູ່ສອງຈຸດ ມີຢູ່ທາງດ້ານນີ້ຈຸດໜຶ່ງ ແລ້ວກໍມີທາງດ້ານນີ້ຈຸດໜຶ່ງ ແລ້ວກໍຂ້າມໜ່ວຍພູຝັ່ງນັ້ນໄປນີ້ຈະມີບ້ານຄົນອີກຕື່ມເນາະ. ສ່ວນຢູ່ນອກບ້ານນີ້ຈະມີເລົ້າເຂົ້າ. ຊາວບ້ານທີ່ນີ້ແຕ່ງເລົ້າເຂົ້ານີ້ຫຼາຍເນາະ ເພາະວ່າເຂົາເຈົ້າປູກເຂົ້ານີ້ຫຼາຍເປັນພິເສດເລີຍຢູ່ບ້ານນີ້ນະ. ສະບາຍເລີ ສະບາຍເລີບໍ່? ສະບາຍເລີ ແປວ່າສະບາຍດີເນາະ. ເຫັນແມ່ເຖົ້າເພິ່ນນັ່ງສູບຢາເນາະ ແມ່ເຖົ້າເນາະ. ແຊບບໍ່ສູບຢານີ້? ແຊບບໍ່? ລຳເອີ ລຳ. ແມ່ເຖົ້າວ່າສູບຢານີ້ລຳໆ ແຊບໆ ເນາະ. ຄ້າຍຄືກັບບ້ານຕັງໂລນເນາະ ໝູ່ບ້ານຢູ່ນີ້ນະ. ແຕ່ງແບບເຮືອນລຽນກັນຕິດໆ ໄປເລີຍເນາະ ບໍ່ມີຫຼັກຮົ້ວ. ຢູ່ສອງຟາກຂ້າງທາງນີ້ກະເປັນເຮືອນ ລະຫວ່າງກາງບ້ານກະເປັນເສັ້ນທາງເນາະ. ເປັນໝູ່ບ້ານຂອງຊົນເຜົ່າກຶມຸທີ່ຢູ່ກາງປ່າກາງດອຍ ຢູ່ໄກຈາກຕົວເມືອງຫຼາຍກິໂລ. ເສັ້ນທາງກວ່າຈະມາຮອດນີ້ກໍບໍ່ແມ່ນງ່າຍເນາະ. ບັນຍາກາດຕອນແລງຢູ່ກາງບ້ານເນາະ. ໂອ້ ບ່າວຫຼັງຍ່າງມານີ້ ຊາວບ້ານເບິ່ງໝົດບ້ານນະ. ສະບາຍດີພໍ່ເຖົ້າ. ໂອ້ ເຫັນຜູ້ສາວ. ໂອ້ ໜ້າອາຍລະ ເຂົ້າເຮືອນລະຈັກໜ່ອຍໜຶ່ງ. ໂອ້ ໝູ່ບ້ານນີ້ຄັກເນາະ ບັນຍາກາດນີ້. ດຽວເບິ່ງອັນນີ້ໜ້ອຍໜຶ່ງກ່ອນ ຈັບເບິ່ງນຳເດີ. ນີ້ມັນ ອໍ ເຮັດຫຳເນາະ ຫຳໄປເກືອເປັດເນາະ. ເກືອໝູຕິ? ເກືອໝູ. ນີ້ມັນຫຳຊາວບ້ານໄວ້ໄປເກືອໝູເນາະ. ບັນຍາກາດຕອນແລງ. ອັນນີ້ແມ່ນຮ້ານຂາຍເຄື່ອງບໍ່ນີ້ນະ? ບໍ່ແມ່ນນະ ແມ່ນເຮືອນຕິ? ເຮັດງາມ ນຶກວ່າແມ່ນຮ້ານຂາຍເຄື່ອງ. ມື້ນີ້ບ່າວຫຼັງກໍຂຶ້ນດອຍມາເກັບພາບບັນຍາກາດຢູ່ດອຍເນາະ ມາໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັງໄດ້ເບິ່ງໄດ້ຊົມນຳກັນວ່າ ວິຖີຊີວິດຂອງຊາວບ້ານຢູ່ດອຍນີ້ເປັນຈັ່ງໃດ. ເຊິ່ງວ່າໝູ່ບ້ານທີ່ບ່າວຫຼັງຢູ່ຕອນນີ້ກໍເປັນໝູ່ບ້ານໜຶ່ງທີ່ກວ້າງແທ້ກວ້າງວ່າເນາະ. ເຮືອນເຂົາເຈົ້ານີ້ຈະແຕ່ງຫຼາຍຈຸດຫຼາຍບ່ອນ ເຮັດປະຕູມັນນີ້. ໂອ້ ຕອນຄ່ຳຕອນແລງແລ້ວກໍເຮັດວຽກໃຫ້ເນາະ. ໄປທາງພຸ້ນມີບ້ານຫຼາຍບໍ່? ຫຼາຍ. ຊິໄປທາງພຸ້ນບໍ່? ມາເຫັນ ໂອ້ ນ້ອງສາວ ຫຼານສາວບໍ່ເນາະ? ປັນເມີປີລະ? 13 14 13 14 ປີ. ຜູ້ງາມເນາະ. ມານັ່ງນີ້ໄດ້ບໍ່? ຖ່າຍເອັດ. ຍັງໜ້າອາຍ. ຈັກປີລະ? ປັນເມີປີລະ? 13 13 ອະ. ຍັງເຂົ້າຮຽນເຕີ? ເຂົ້າຢູ່ພູແສນເນາະ. ເຂົ້າ ມ.1 ເຂົ້າ ມ.1 ເນາະ. ຕື່ມ 2-3 ປີກໍເປັນສາວນ້ອຍແລ້ວເນາະ. ບໍ່ອາຍແລ້ວບັດນັ້ນນະ. ໃຫຍ່ເປັນສາວກ່ອນເນາະ ໃຫຍ່ເປັນສາວແລ້ວຄ່ອຍມາຖ່າຍຕື່ມ. ໂອເຄ ເອົາ ຂອບລະຢ້ຽມ. ອາກາດຍາມແລງ ຊາວບ້ານກໍນັ່ງຜິງໄຟ. ເບິ່ງຟືນຊາວບ້ານນີ້ຫຼາຍແທ້ຫຼາຍວ່າເນາະ ຟືນເນາະ ເຂົາເຈົ້າເກັບໄວ້ບັກຫຼາຍໆ ລຽນໄວ້ຢູ່ແບບນີ້ເລີຍ. ເນາະ ເຮືອນຊານບ້ານຊ່ອງ ບ້ານກໍຈະຢູ່ທາງດ້ານນັ້ນເນາະ. ມີເປັນຈຸດເປັນບ່ອນ. ບ້ານນີ້ເຂົາເຈົ້າຈະມີສາມຈຸດເນາະ ຢູ່ທາງດ້ານເທິງຈອມພູຝັ່ງນັ້ນຈຸດໜຶ່ງ ແລ້ວກະລຽບທຳເບື້ອງຂວາມື ຢູ່ຕາມສັນພູນີ້ເບື້ອງໜຶ່ງ ແລ້ວກະຢູ່ທາງດ້ານລຸ່ມນີ້ບ່ອນໜຶ່ງ. ໂອ້ ເປັນບ້ານໜຶ່ງທີ່ກວ້າງ ເປັນວິວທິວທັດສວຍງາມເນາະ. ຊາວບ້ານຢູ່ນີ້ກະເຮັດການກະເສດ ປູກພືດ ລ້ຽງສັດ ເຮັດໄຮ່ເຮັດສວນເນາະ. ຂີ່ລົດອອກມາຈາກໝູ່ບ້ານນີ້ຈະມີເລົ້າເຂົ້າເນາະ. ເລົ້າເຂົ້ານີ້ຊາວບ້ານເອົາໄວ້ນອກບ້ານແບບນີ້ ປ້າ ຫຼາຍແທ້ຫຼາຍວ່າ. ດຽວຈະພາທ່ຽວຊົມເລົ້າເຂົ້າເຂົາເຈົ້າ ຊົມພາບບັນຍາກາດຕອນແລງເນາະ ເບິ່ງເນາະ. ເລົ້າເຂົ້ານີ້ລຽນແຖວສອງຟາກຂ້າງທາງນີ້ຫຼາຍຂະໜາດ. ນີ້ ຊາວບ້ານໄປໄຮ່ໄປສວນ. ສະບາຍເລີ ໄປໃສມາ? ເຂົາເຈົ້າໄປໄຮ່ໄປສວນມາເນາະ. ເບິ່ງທິວທັດທຳມະຊາດ ໂອ້ ງາມໆ ບ້ານນີ້ນະ. ເບິ່ງເນາະ ລຽນແຖວເລີຍ. ບ່າວຫຼັງຈະຈອດລົດໄວ້ນີ້ ແລ້ວກະໄປເກັບພາບໃຫ້ເບິ່ງໃຫ້ຊົມນຳກັນເນາະ ວ່າເປັນຈັ່ງໃດ. ຕອນນີ້ບ່າວຫຼັງກະຂີ່ລົດອອກມາຈາກໝູ່ບ້ານ. ອອກມາຈາກໝູ່ບ້ານນີ້ ຊາວບ້ານກະຈະພາກັນແຕ່ງເລົ້າເຂົ້າເນາະ. ບັກຫຼາຍໆ ປາໂທ້ ເລົ້າເຂົ້ານີ້ຫຼາຍຂະໜາດ. ແຖວບໍລິເວນນີ້ແມ່ນໝົດເລີຍ ແລ້ວກະສອງຟາກຂ້າງທາງມັນຈະແມ່ນໝົດ ຈົນສຸດ ຈົນຮອດຢູ່ຫົວພູຟາກພຸ້ນເລີຍ ເປັນເລົ້າເຂົ້ານະ. ເພາະວ່າຊາວບ້ານຢູ່ນີ້ນີ້ຈະປູກເຂົ້າໄຮ່ນີ້ຫຼາຍເປັນພິເສດເລີຍ. ສັງເກດເບິ່ງແຕ່ເລົ້າເຂົ້າເຂົາເຈົ້າເນາະ. ໝູ່ບ້ານໃດທີ່ວ່າມີເລົ້າເຂົ້າແບບນີ້ຫຼາຍ ກໍແປວ່າໝູ່ບ້ານນັ້ນນີ້ມີການປູກເຂົ້ານີ້ຫຼາຍເນາະ, ມີເຄື່ອງປູກ ບໍ່ວ່າຈະເປັນສາລີ ຫຼືວ່າເຂົ້ານີ້ຫຼາຍເນາະ. ເບິ່ງເຂົາເຈົ້າປູກເຂົ້ານີ້ຫຼາຍນະ, ເຮັດເລົ້າເຂົ້ານີ້ເບິ່ງເນາະ, ເລົ້າເຂົ້າຍຸງຂາວແບບນີ້ເນາະ. ບັກໃຫຍ່ ເບິ່ງນະ ປາໂທ້. ດຽວຈະເດີນທ່ຽວຊົມແຖວນີ້ວ່າເປັນຈັ່ງໃດ ພາພໍ່ແມ່ພີ່ນ້ອງເນາະ ມາເບິ່ງມາຊົມນຳກັນເລີຍ. ເປັນພາບບັນຍາກາດຕອນແລງເນາະ, ຕາເວັນໃກ້ຈະລຶບໜ່ວຍພູແລ້ວເນາະຕອນນີ້ນະ. ເຂົາເຈົ້າກໍຈະເອົາໂຕງົວເນາະ ມາມັດໄວ້ນີ້ ຂ້າງເລົ້າເຂົ້າແບບນີ້ເລີຍ. ບ້ານກໍຈະຢູ່ທາງດ້ານນີ້ເນາະ, ບ້ານເຂົ້າໄປນີ້ກໍແມ່ນບ້ານຄົນ. ຢູ່ຈອມພູຟາກພຸ້ນກໍມີບ້ານອີກບ້ານໜຶ່ງເນາະ, ເປັນຈຸດເປັນບ່ອນໄປ. ໂອ້ ວິວງາມຂະໜາດ ເບິ່ງເນາະ, ເລົ້າເຂົ້າເຕັມເລີຍ. ຢູ່ຈອມພູຟາກພຸ້ນກໍເປັນລ້ຽງແບ້ເນາະ, ລ້ຽງແບ້ໄວ້ທາງດ້ານພຸ້ນ. ຖືວ່າເດີນທາງມາເຫັນໝູ່ບ້ານນີ້ກໍຄຸ້ມຄ່າຫຼາຍເນາະ, ທີ່ວ່າເດີນທາງເສັ້ນທາງລຳບາກ ມາເຫັນພາບບັນຍາກາດງາມໆແບບນີ້ກໍຮູ້ສຶກວ່າຄຸ້ມຄ່າເດ້, ເພາະວ່າເຮົາໄດ້ມາເຫັນເຮືອນຊານບ້ານຊ່ອງຂອງເຂົາເຈົ້າ ແລ້ວກໍມາຮຽນຮູ້ວິຖີຊີວິດຂອງຊາວບ້ານຢູ່ເຂດດົງເຂດດອຍວ່າເປັນຈັ່ງໃດເນາະ. ສະບາຍເລີ ໄປໃສມາ? ຢາມເອີ. ເນາະ ຕອນນີ້ກໍບ່າວຫຼັງມາຢູ່ອີກຟາກເນາະ. ປ້າດ ຍ່າງມາຈົນເມື່ອຍຈົນຫອບ ເມື່ອຍເນາະ ຍ່າງມາ ເພາະວ່າໝູ່ບ້ານເຂົາເຈົ້າກວ້າງນະ. ພຸ້ນ ຟາກພຸ້ນເນາະ ເຮືອນຄົນຈຸດໜຶ່ງ. ບ່ອນນັ້ນຈະເປັນເດີ່ນກິລາ ເດີ່ນເຕະບານ. ໂຮງຮຽນຈະຢູ່ທາງດ້ານນີ້ເນາະ. ຖ້າວ່າບ່າວຫຼັງມີໂດຣນມາບິນເກັບພາບມຸມສູງນີ້ ໄດ້ພາບງາມໆມາຝາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນແທ້ເນາະ. ແຕ່ວ່າບໍ່ມີ ຈຳເປັນໄດ້ຂຶ້ນປີນພູປີນຜາໄປເນາະ ເກັບພາບມຸມສູງນະ. ໂອ້ ຊາວບ້ານລຸກມາແຕ່ໄຮ່ແຕ່ສວນເນາະ. ເຮັດໄຮ່ເຂົ້າຕິ? ໄຮ່ເຂົ້າໂພດ. ໂອ້ ກວ້າງເນາະບ້ານນີ້ເນາະ. ຢູ່ບ້ານນີ້ເຮັດໄຮ່ເຂົ້າຫຼາຍບໍ່? ຫຼາຍ. ຫຼາຍອະ. ສ່ວນຫຼາຍເຮັດແຕ່ເຂົ້າເນາະ. ສາລີບໍ່ເຮັດຕິ? ເຮັດອະ? ບໍ່ເຮັດ. ບໍ່ເຮັດເນາະ ເຮັດໜ້ອຍເນາະ. ສ່ວນຫຼາຍແຕ່ເຂົ້າເນາະ. ເບິ່ງພາບທຳມະຊາດ ງາມເນາະ. ຝັ່ງນີ້ເປັນໜ່ວຍພູໝົດເລີຍ. ບ່າວຫຼັງມາເກັບພາບມຸມສູງເນາະ ເມື່ອຍ ຍ່າງຂຶ້ນມາທາງຈອມພູ. ໂອ້ ລ້ຽງແບ້ຫຼາຍເນາະ.